ແກະຫອຍ ຫອຍອັນ ໄດ້ມາແຕ່ອັນດູດໜອງມື້ວານນີ້ແຫຼະ ດູດປາຂ້ອນເນາະ. ວ່າຊິເຮັດກິນແຕ່ຫຼາຍມື້ແລ້ວ ລາບບັກຈອກນີ້ນະ ນ້າສາວເພິ່ນເອົາມາໃຫ້ຕັ້ງແຕ່ດົນແລ້ວແຫຼະ. ໃສ່ຫອມລົງໄປເລີຍເນາະ ຄ່ອຍເຂັ້ມຂຸ້ນ ມີຫອມ ມີບັກຖົ່ວ ຄົນ ລາບບັກຈອກ ປ້າ ພໍດີ ນ້ຳບໍ່ໜ້ອຍບໍ່ຫຼາຍ ພໍດີ ອົວຕົວະ. ເອົາເຂົ້າຂົ້ວລົງໄດ້ບໍ່? ແມ່ນແນວຢູ່ຫວາ? ຫອຍນະ ຕຸ້ຍນະ ຕຸ້ຍ ຕຸ້ຍຫອຍນະ ສົມໃຈຢາກ. ເບິ່ງຕູ້ໂພລະຊິຕາ. ສະບາຍດີທຸກຄົນ ສະບາຍດີເອັຟຊີທຸກຄົນເດີ ຍິນດີຕ້ອນຮັບເຂົ້າຊ່ອງເອງ ຫຼານ້ອຍສາວລາວ. ຫຼານ້ອຍນີ້ຫາແຕ່ເມນູມາອ້າງເອັຟຊີເນາະ. ມື້ນີ້ກະຈະເຮັດລາບໝາກຈອງກິນ ຫຼືວ່າລາບລູກສຳລອງນັ້ນເອງເອັຟຊີ. ຫຼານ້ອຍເຄີຍເຮັດລົງໄປແລ້ວ ຫວ່າງປະມານເດືອນແລ້ວນີ້ແຫຼະ ໄດ້ມາອີກລະ ນ້າສາວເພິ່ນໄດ້ມາແລ້ວ ເພິ່ນກໍມາແບ່ງໃຫ້ປະມານນີ້ເອັຟຊີ. ຫຼານ້ອຍແຊ່ກໍຖືວ່າໄດ້ຫຼາຍເຕີບ ປະມານ 50-60 ລູກນີ້ແຫຼະ ຫຼືວ່າບໍ່ຮອດ ປະມານນັ້ນ 30-40 ໄປ. ຖືວ່າແຊ່ແລ້ວເພິ່ນໄດ້ຫຼາຍເອັຟຊີ. ຢູ່ໃນນີ້ກໍຊິມີແຕ່ນ້ຳຫັ້ນແຫຼະໄປ ແຕ່ວ່າເປັນອາຫານທີ່ແຊບເດ້. ເຮົາຊິມາເຮັດລາບກິນ ລາບຂອງເຮົາກໍຄືຈະມີປາປົ່ນຫັ້ນແຫຼະ ຕົ້ມປົ່ນປາໄວ້. ເຮົາກໍຊິມາແກະນີ້ ແກະຫອຍ ຫອຍອັນ ໄດ້ມາແຕ່ອັນດູດໜອງມື້ວານນີ້ແຫຼະ ດູດປາຂ້ອນເນາະ. ວ່າຊິເຮັດກິນແຕ່ຫຼາຍມື້ແລ້ວ ລາບບັກຈອກນີ້ນະ ນ້າສາວເພິ່ນເອົາມາໃຫ້ຕັ້ງແຕ່ດົນແລ້ວແຫຼະ. ບໍ່ມີຫອຍເອັຟຊີ ຫາຫອຍບໍ່ໄດ້ ແຖວຫ້ວຍແຖວຫຍັງນີ້ກໍບໍ່ມີ ຫາຍາກແທ້ຍາກວ່າ. ລາບບັກຈອກນີ້ບໍ່ມີຫອຍມັນຈະບໍ່ແຊບເດ້. ບັງເອີນມື້ວານນີ້ພາກັນໄປດູດອັນປາຂ້ອນຢູ່ນານະ ມື້ວານນີ້ຫັ້ນຫອຍຫຼາຍໆ ພາກັນເກັບ ຫຼານ້ອຍກໍໄດ້ເຕັມຄຸ. ມື້ເຊົ້ານີ້ກໍຕົ້ມຈີ້ມກິນກັບແມ່ກໍບັກແຊບ ເພິ່ນບໍ່ໄດ້ຫຍ້າ ເຮົາລ້າງດີໆ. ນີ້ ເຮົາຊິມາລ້າງທຳຄວາມສະອາດ ມາມື້ແລງກໍຊິມາເອົາມາຕົ້ມໃສ່ອັນນີ້ອີກ ຕົ້ມປະມານນີ້ແຫຼະ ແລ້ວເຫຼືອຢູ່ຫຼາຍກວ່ານີ້ໜ້ອຍໜຶ່ງ ມື້ໜ້າຊິເອົາໄວ້ອັນຕົ້ມຈ້ຳແຈ່ວສົມກິນອີກ ປະມານມື້ອື່ນນີ້ແຫຼະ. ແກ້ມືເນາະ ເຮັດລາບບັກຈອກມື້ນັ້ນຫັ້ນນະ ລາວວ່າຫອຍໜ້ອຍໆ ໄປເລາະເກັບເອົາຢູ່ນຳອັນຫ້ວຍ ໄດ້ 10 ປາຍໜ່ວຍ ເອົາມາຊອຍໃສ່ກະພໍໄດ້ປະກອບສ່ວນຊື່ໆ ແນມຫາຫອຍກະບໍ່ມີ. ເທື່ອນີ້ຫຼານ້ອຍກະເລີຍຈັດແບບຈຸກໆເລີຍ ເອົາມາຕົ້ມໃສ່ຫຼາຍໆ ຊິກີ້ມໃສ່ ໜ່ວຍພໍດີຄຳ ໜ່ວຍນ້ອຍໆ ຕະເປາະແຕະແປະ ເປັນຕາແພງຂະໜາດ. ຍັງຫຼາຍຢູ່ເດ້ ຫອຍຫັ້ນຢູ່ນາຫັ້ນນະ ມື້ໜ້າຄັນມີເວລາຈະໄປເລາະເກັບອີກ. ຄ່ຳກ່ອນ ມື້ວານນີ້ຫັ້ນ ດູດໜອງຕົວທີສອງຕໍ່ມາຫັ້ນກະບໍ່ທັນໄດ້ງົມແລ້ວ ສ່ຳນ້ຳບໍ່ໄດ້ແຫ້ງ ມັນຄ່ຳ ບໍ່ມີໄຟສາຍ ບໍ່ມີໂຄມເລີຍວານນີ້ຫັ້ນ ກະເລີຍໄດ້ພາກັນຍົກເລີກ ໄດ້ດູດແຕ່ຕົວນັ້ນ ປາກະເລີຍໄດ້ໜ້ອຍ. ເອົາໄວ້ໃຫ້ເພິ່ນໃຫຍ່ຂຶ້ນອີກໜ້ອຍໜຶ່ງ ກະຊິພາກັນໄປດູດ ໃຫ້ເພິ່ນຂ້ອນລົງອີກກ່ອນ. ພູມໃຈລະ ມື້ວານນີ້ຫັ້ນບໍ່ຢາກໄດ້ຫຼາຍປານໃດດອກປາ ຫຼານ້ອຍເຫັນຫອຍພີ້ ຢາກໄດ້ຫອຍ ເຫັນຫອຍປັບ ໂອ້ ຄຶດຮອດບັກຈອງ ມື້ນີ້ມີເວລານີ້ຊິເຮັດລາບບັກຈອງກິນເລີຍ. ນີ້ ໃສ່ຫອຍຫຼາຍໆ ແກະຫອຍແລ້ວກະຕຳປົ່ນແລ້ວກະແລ້ວລະ ບໍ່ໄດ້ຍາກດອກ ມີແຕ່ຊອຍຫົວສີໄຄ ຊອຍໝາກຖົ່ວ ຊອຍອັນໝາກເຂືອໃສ່ ງ່າຍໆ. ເວລາເອົາມາເຮັດຫັ້ນງ່າຍຢູ່ ແຕ່ວ່າຫາໝາກຈອງນີ້ຍາກ ເພິ່ນຂາຍແພງ ໂລໜຶ່ງບັກແພງ. ຫອຍ ມີແຕ່ໜ່ວຍພໍດີຄຳ ບໍ່ໄດ້ຊອຍເລີຍນີ້ ໃສ່ເປັນໜ່ວຍເປັນໜ່ວຍແນວນີ້ແຫຼະ. ເທື່ອແລ້ວນີ້ແຫຼະ ປະມານນີ້ແຫຼະ ອັນເອົາໃສ່ລາບບັກຈອງຫຼາຍໆ ໄດ້ປະມານນີ້. ເທື່ອນີ້ກໍຊິຫຼາຍຢູ່ ກັບແກ້ມືອັນໃສ່ອັນນັ້ນເດີ ຫົວສີໄຄ. ເທື່ອແລ້ວນີ້ຫັ້ນບໍ່ໄດ້ໃສ່ ເຮັດຟ້າວໆເຮັດກິນ ຫິວເຂົ້າແຮງອີ່ຫຼີ ຊຸດແລ້ວນີ້. ເທື່ອນີ້ຫຼານ້ອຍອຸ່ນທ້ອງດ້ວຍນ່ອງງົວກັບແມ່ລະ ວ່າງອັນສວຍ ເລີຍບໍ່ຢາກປານໃດ. ໂຊເຮັດແລ້ວກະພໍດີຫິວ ພໍດີແຊບ. ໃນປາກເຮົາກະສຸກ. ນີ້ເອັຟຊີ ຕອນນີ້ຫຼານ້ອຍກະຈີ່ມຫອຍຮຽບຮ້ອຍແລ້ວ ຊິມາຊອຍຫອມເຄື່ອງຄຽງຕື່ມ. ເທື່ອນີ້ຫັ້ນຈະໃສ່ຫົວສີໄຄແກ້ມື ສຸດແລ້ວນີ້ຟ້າວ ບໍ່ໄດ້ພາກັນໃສ່. ຊອຍຫົວສີໄຄອ່ອນໆໃສ່ ໄວ້ແຊບ ເວລາສົດເຂົ້າໄປມັນຈະຫອມ. ຍຳຫົວສີໄຄ. ເຫັນຫົວສີໄຄແລ້ວກໍຄິດຢາກກິນຕຳໝ້ຽງ ແຕ່ວ່າຊອກບັກເດື່ອບໍ່ເຫັນ. ຊ່ວງໜຶ່ງອັນໝ້ຽງຫົວສີໄຄດັງແທ້ດັງວ່າ. ຊອຍໃສ່ແລບໆເລີຍ. ໃກ້ຈະໄດ້ກິນແລ້ວ. ບໍ່ທານນີ້ ຫຼືວ່າສ່ຳນີ້ພໍບໍ່? ຕື່ມຫວາ? ຕື່ມ ຊິໄປຍຶດເອົາ ມາແຕ່ດອກເລື້ອຍ. ຫຼີກທາງໃຫ້ແມ່ກ່ອນ ແມ່ຫຍັບຂາຕັ້ງກ້ອງເຮັດກໍໄດ້. ໄປຕັ້ງລັກສາຢູ່ເດີເຈົ້າເດີ. ໃຫ້ຜູ້ເຖົ້າໃຈ້ກ້າງໃຫ້ ອີ່ແມ່ ປານບໍ່ວ່າແທ້ເນາະ. ປ້າ ເປັນຫອມຂະໜາດແມ່ຫົວສີໄຄ. ຫອມພາວ ຫອມພາວຢູ່ທີ່ໃຈ້ລະອຽດ ຫຼາຍເຕີບເດ້ນີ້. ໃສ່ເຮືອຈີນາ. ມາ ຈະມາຊອຍບັກເຂືອ ໃສ່ບັກເຂືອພ້ອມ. ປົກກະຕິຕ້ອງມີບັກແຂ້ງນຳເດ້ ແຕ່ວ່າແຂ້ງເຮົາບໍ່ມີ. ດີແລ້ວບໍ່ມີ ເພາະວ່າບໍ່ມັກ. ແຕ່ວ່າສູດແທ້ໆ ອັນເຫັນເພິ່ນໃສ່ໝາກລິບໄມ້ພ້ອມ ລິບໄມ້. ຊອຍແບບຟ້າວໆ. ເຄື່ອງຄຽງທີສາມກໍຄືຈະເປັນໝາກຖົ່ວ ໃສ່ຫຼາຍຢ່າງແຮງເທື່ອນີ້. ແມ່ຂົ້ວໃສ່ນ້ຳຫວາ? ແມ່ເພິ່ນຂົ້ວຈີ່ນາຍ. ເອົາບໍ່ຫອມອັນນີ້ ຫົວສີໄຄນີ້ແມ່. ໃສ່ເລີຍບໍ່? ພໍຫວາ? ແບບອັນນີ້ເດ້ ແບບນີ້ເດ້ ໃສ່ແບບນີ້ເດ້. ສາວນ້ອຍຕຳປົ່ນໄປ ກີ້ນີ້ລືມກົດກ້ອງ ເອັຟຊີ. ແລ້ວລະ ປົ່ນກໍໄດ້ນີ້ ຊິມາເລີ່ມປຸງໝາກຈອງເລີຍ ລາບຈອງເລີຍນີ້. ປ້າ ຈອງອັນນັ້ນເຮົາໄປໃສນໍ ຈອງແບນໆ ບໍ່ແມ່ນໂຕນີ້ແມ່. ມາເລີ່ມໃສ່ເຄື່ອງຄຽງເຮົາເລີຍ ໝາກເຂືອ ແລ້ວກະຫົວສີໄຄ. ວ້າວ ຕາມດ້ວຍຫົວຫອຍ. ປ້າ ຈຸກໆເລີຍຊຸດນີ້ ໃສ່ຫົວຫອຍແບບຫຼາຍໆ. ເອົາປາແດກມາໃສ່ນຳ. ມາ ໃສ່ປົ່ນລົງໄປເລີຍຈ້າ. ປ້າ ອວດຕົວ ກະແຊບຂະໜາດ. ນີ້ລາບຈອງ ໃສ່ຫອມລົງໄປເລີຍເນາະ ເພື່ອເຂັ້ມຂຸ້ນ. ມີຫອມ ມີໝາກຖົ່ວ ຄົນ ລາບບັກຈອງ. ປ້າ ພໍດີ ນ້ຳບໍ່ໜ້ອຍບໍ່ຫຼາຍ ພໍດີອວດຕົວ. ແມ່ເອົາບ່ວງມາຊີມໄວ້ແມ່. ເປັນຕາແຊບຄັກແທ້ບັດນີ້ ດີກວ່າ ແຊບແທ້ ລານ້ອຍພ້ອມສົດນະ ຫອຍແບບ ຍົວໆເລີຍຫອຍ ຈັດເຕັມຫອຍ ມື້ໜ້າໄປເກັບອີກ ມາຕັກໄປໃຫ້ ວ້າ ລານ້ອຍມາຕັກມາເປັນຖ້ວຍເລີຍ ມາຊີມ ເອົາເຂົ້າຂົ້ວລົງໄດ້ບໍ່? ແມ່ນແນວຢູ່ຫວາ? ຫອຍນະ ຕຸ້ຍນະ ຕຸ້ຍ ຕຸ້ຍຫອຍນະ ສົມໃຈຢາກ ເບິ່ງຕູ້ໂພດລະຊິຕັກ ອີ່ແມ່ກໍຕື່ມຫຼາຍໂພດ ເອົາໝາກຈອກລວກໃຊ່ ຂະໜາດນ້ຳປາຂ້ອຍຍັງຫາມເລີຍ ຕັກກັບໄຂ່ເດີ ມາ ມາ ຍຳຫົວສີໄຄກັບຫອມ ຮະ ກິນແລ້ວ ຕຸບຕັບ ຕຸບຕັບເລີຍ ເອົາ ລ້າງເອງ ລົງມາເລີຍ ອະລ່ອຍມາກ ໝາກຈອງ ລາບໝາກຈອງບໍ່? ໝາກຈອງ ສົມຜັກ ໝາກຈອງປາເຄ ສົດໄປມີແຕ່ຫອຍ ຂາຍໄດ້ໄໝຖາມ ຊິບໍ່ໄດ້ ເອົາໄປຊີມໝົດໂລດນີ້ ຜົມປາຍ ເອົາມາ ນ້ຳມັນ ປັ້ນຫວານເດ້ ປັ້ນຫວານໄດ້ສອງ ເລັກສອງຖົງ ງ່າຍ ລູກເບິດ ສອງຖົງປາຍ ສົມໃໝ່ໆ ທີ່ກິນກັບເຂົ້າບັກຄັກນີ້ ຈະເປັນນົວໃສ່ໄດ້ດ້ວຍ ສອງຖົງ ປາຫອຍ ສົດໄປແບບເຕັມ ເພິ່ນຄິດວ່າກິນເຂົ້າແລ້ວ ແລ້ວຊິຢາ ກຳລັງກິນ ກິນຜູ້ດຽວ ເຂົາກໍພັກ ຫອຍຕຸ້ຍຂະໜາດເລີຍ ກຳລັງແລ້ວກິນເລີຍ ບໍ່ກິນກັບເຂົ້າ ມັນຍັງວ່າຫັ້ນແຫຼະ ບໍ່ໄປກິນກັບເຂົ້ານະ ກິນກັບບັກຈອງນະ ອາຫານກໍ ແມ່ນກິນລາບບັກຈອງກັບເຂົ້າ ຕັກເຂົ້າມາອວນລວດ ຫົວຫ້າ ສົມຜັກບ້ານເຮົາຄັ້ນເອງກໍແຊບ ແມ່ຄັ້ນຊິກິນໄດ້ເກັ່ງບໍ່? ກຳເຂົ້າຄຸຍຈັບນ້ຳ ຜັກກາດຫື່ນຫັ້ນແມ່ນບໍ່? ແມ່ນບໍ່? ຜັກກາດຂາວທຳມະດາເນາະ ອັນນີ້ ນີ້ ອັນດຽວກັນແຫຼະ ຂ້ອຍລົກເຄິ່ງໜຶ່ງນະ ຂ້ອຍລົກ ຜັກກາດ ພໍ່ປູກຢູ່ນີ້ຫວາ ຫຼືວ່າຢູ່ບ້ານພຸ້ນ? ຢູ່ຫັ້ນ ມື້ປົ່ນກົບຂ້ອຍກໍເອົາມາໃຫ້ ເຂົາເຈົ້າເອົາໄປ ກັບມາກໍມາກິນປົ່ນກົບຫັ້ນແຫຼະ ແມ່ ມາແລ້ວບໍ່? ພາກັນກິນເຂົ້າກ່ອນເນາະ ເຮັດເຂົ້າຫຼາຍເພິ່ນເນາະ ອັນຜູ້ໃດບໍ່ອີ່ມເຂົ້າກິນເລີຍ ອີ່ມ ເອົາ ເອົາ ມີເຂົ້າກິນ ເຂົ້າບໍ່ຕົກທ້ອງນະ ກິນແຕ່ບັກຈອງກໍອີ່ມ ຍາມເດືອນ 5 ບໍ່ ຈົ່ງມາຍາມເດືອນ 5 ຈັ່ງລາບບັກຈອງມັນຈັ່ງເຢັນເນາະ ກິນບໍ່ໄດ້ເປີດພັດລົມ ຕັກອີກແລ້ວ ເປີດພັດລົມ ຢາເຢັນຊິຫວາ ເອົາ ເພິ່ນເວົ້າຢາເຢັນເດ້ ເຢັນດີເພິ່ນວ່າ ເປັນຢາເຢັນ ມັນຢາກໄດ້ລາບເທົາແຫຼະ ລາບເທົາບໍ່ເຄີຍກິນຈັກເທື່ອ ມື້ນັ້ນຕຸລາໄປອັນດົງຂາຍບໍ່ໄດ້ ລາບເທົາ ເຄີຍກິນແຕ່ໝໍ້ນ້ອຍ ລາບເທົານີ້ເດ້ເນາະ ເຈົ້າກິນແລ້ວເນາະ ນ້ຳເປື້ອນ ສຸກກິນ ຄຸນແມ່ລາວເຮັດສຸກ ເອົານ້ອງເຊື່ອມເຮັດສຸກ ແບບຢູ່ຕ້ອນນຳຫັ້ນຫວາ ເຫັນເຂົາເຈົ້າເຮັດໃສ່ຊິຖ້າອອກຄືມັນກໍເຮັດສຸກຄືກັນ ເຮັດໃຫ້ເລີ່ມນີ້ໄດ້ນີ້ ຕົ້ມຮອດພຸ້ນ ແລ້ວເອົາເທົາຫັ້ນລົງ ນ້ຳຫ້ວຍນີ້ ແຕ່ກີ້ຢູ່ຕ້ອນບັກຫຼາຍ ດຽວນີ້ບໍ່ມີອະ ຕ້ອງໃສ່ກະຈອກກະແດກ ມັນກະເດັດນ້ຳມາປັ້ນ ຂີ້ນາຍ ດຽວນີ້ມັນເປື້ອນໝົດແລ້ວ ຂີ້ນາຍຂີ້ໂປ່ງ ບໍ່ມີເຊື້ອເນາະ ບໍ່ມີແລ້ວ ກົກມະອັນນັ້ນ ມັນຈົນເບິດ ກົກມະອັນໃໝ່ ໃບເບັນໃບຫຍັງເນາະ ມັນ ແລ້ວພໍຂໍເຂົ້ານະ ປີແລ້ວບໍ່ມີເທົ່າປາບໍ່ມີ ມັນບໍ່ມີຍ້ອນວ່າເຂົາເຈົ້າຈົກຫວາ ຫຼືວ່າມັນດຳເນາະ ລູກປືນຫວາ ເຫັນ ມົນໆເລີຍເດ້ ກ້ອນຫີນດຳໆນະ ອອກລະ ຢູ່ນຳຂີ້ນາຍນະ ໃສ່ເກີບ ບໍ່ວ່າທີ່ອັນຊິນຸກລາວໄປຍິງເອົາ ລູກໃຫຍ່ເຕີບເລີຍ ເນາະ ປືນລູກຫວ່ານນະ ຍິງກັນກິນ ເອົາຍິງກັນກິນນາຍ ທ່ານຂຸດເດ້ ເອົາມັນ ແຖວຄອນສະຫວັນເພິ່ນລົງ ເພິ່ນໄດ້ຈັກກ້ອນລະ ເຫັນເພິ່ນລົງເຟສ ຊິແມ່ນ ຊິແມ່ນບໍ່ ອີ່ພໍ່ບໍ່ຮູ້ເບິ່ງ ໂອ້ຍ ແຕ່ຂ້ອຍສົ່ງອັນນັ້ນເມສເຊັນເຈີຍັງບໍ່ເບິ່ງຂອງຂ້ອຍ ນິໄສເພິ່ນນະ ລາວເບິ່ງບໍ່ເປັນນະ ສົ່ງບໍ່ໄດ້ ມີແຕ່ໂທລູກດຽວ ສົ່ງກັບມາມີເບິ່ງ ບາງຄົນຈະໄປເບິ່ງ ເອົາ ບາງເທື່ອກໍລະນີປິດລັບປານນັ້ນ ຮ້າຍຊິນຸກ ບາງເທື່ອມັນລົມບໍ່ໄດ້ ມັນກໍສົ່ງຂໍ້ຄວາມເອົາເນາະ ເຮັດບໍ່ເປັນ ໂອ້ ບໍ່ເປັນ ແລ້ວມັນບໍ່ໄດ້ຍິນສຽງ ແລ້ວມັນບໍ່ ເອົາ ເຈົ້າບໍ່ໝາຍວ່າ ແລ້ວກໍບໍ່ເບິ່ງ ແລ້ວກໍບໍ່ເບິ່ງໂທລະສັບອີກນະ ສຽງເຕືອນມັນກະລິງຂຶ້ນມາ ຈະໄດ້ມາແຕ່ໂທນບໍ່ໄດ້ ຖ້າເບິ່ງໄດ້ຢາກເບິ່ງ ບໍ່ໄດ້ມີໂອກາດໄດ້ເບິ່ງ ຫຼາຍຄົນເດ້ພວກເຂົາ ຊື່ອັນນັ້ນເດ້ ຊື່ເຂົາເຈົ້າຄືກັນເດ້ ບໍ່ຈື່ ບໍ່ໄດ້ເຊບລະ ຈື່ແຕ່ໂປຣໄຟລ໌ເອົາ ຢືນຢູ່ຫັ້ນນະ ຢູ່ດອງຫັ້ນນະ. ໝາກຖົ່ວໜ້ອຍ ເສຍດາຍໝາກຖົ່ວໜ້ອຍ ພາກັນເອົາໄປກິນກັບອັນນ້ອງງົວມື້ສວາຍນີ້. ເຕັມຄຳນີ້ມີແຕ່ຫອຍກັບຫອຍ ຂ້ານ້ອຍມັກແບບນີ້ແຫຼະ ແຊບໆ ລາບບັກຈອງ. ເຊື່ອບໍ່ແມ່ວ່າມັນດູດນ້ຳແມ່ນບໍ່ບັກຈອງ ແລ້ວໂຕທີ່ເຮົາມາກິນກໍເປັນນ້ຳ ນ້ຳລາບ ເນາະ ນ້ຳດື່ມ ເອົານ້ຳດື່ມເຢັນແຊ່ ປູຂຶ້ນປູຂຶ້ນ ກໍບໍ່ມີນ້ຳມາເຂົ້າໃນບັກຈອງເບິດ. ແຊບ ຖ້າສົມມຸດວ່າເຮົາຊື້ໂລໜຶ່ງນີ້ໄດ້ກິນຫຼາຍເປັນປີພຸ້ນແຫຼະ. ກໍແມ່ນ ອັນນີ້ ເພາະວ່າອັນກຳໜ້ອຍໜຶ່ງນະ ເປັບຊີມາແຊ່ແລ້ວໄດ້ບັກຫຼາຍ ປະມານ 20-30 ລູກປະ ເອົາມາແຊ່ຍັງໄດ້ບັກຫຼາຍ. ກິນແຕ່ຫອຍລະຫຼານນ້ອຍ ມື້ໜ້າຊິໄປເກັບຫອຍ ເວລາໄປຊອກໝໍ້ນ້ອຍມາເຮັດກິນ ໝໍ້ນ້ອຍກໍແຊບ. ໝໍ້ນ້ອຍກໍເປັນອັນຢາເຢັນຄືກັນວ່າແມ່. ໂອ້ ກໍແຮງດີເລີຍນັ້ນນະ ໝໍ້ນ້ອຍ. ຫອຍຍັງເຫຼືອຢູ່ປະມານອັນ ຫຼາຍກ່ອນໂຕທີ່ເຮົາເອົາມາຕົ້ມເຮັດອັນນີ້. ມື້ໜ້າຫຼານນ້ອຍຊິອັນເຮັດກ້ອຍກິນແຊບໆກ່ອນ. ໄປຊອກໝາກປີກຢູ່ສວນເນາະແມ່ເນາະ ມາເຮັດກ້ອຍຫອຍກິນກ່ອນມື້ອື່ນ. ຕົ້ມຫອຍ ຄັນປະໄວ້ດົນກໍຢ້ານເພິ່ນຈ່ອຍ. ອັນນີ້ຊິຫິວເຂົ້າຢູ່ດອກກາງດຶກນະ ເພາະວ່າບໍ່ໄດ້ກິນເຂົ້າໃສ່ ມີແຕ່ສ່ຳວ່າຫູບນ້ຳລ້າຫັ້ນນະເຂົ້າໄປ. ມັນອີ່ມໄວຢູ່ ແຕ່ວ່າມັນຊິຫິວໄວອີກ ເພາະວ່າມັນບໍ່ໄດ້ອຸ່ນທ້ອງນະ. ແຊບ.